ໄປເລາະຢາຍເບິ່ງແຫ້ວກ່ອນ ດຽວຢາຍແຫ້ວໄວ້. ກາບທັກທາຍສະບາຍດີຕອນເຊົ້າເນາະ, ມື້ນີ້ກະເປັນມື້ດີ ຟ້າແຈ້ງສະຫວ່າງ ພົບກັບບ່າວພູທອນບ້ານນາອີກເຊັ່ນເຄີຍ. ຕອນນີ້ກະໜຶ້ງເຂົ້າກະສຸກແລ້ວ, ບັດນີ້ຊິໄປຕັກນ້ຳມາໂຄນົກ. ອ້າຍບຸນທຳໄປລັດເສົາ ໄປຢາມແຫ້ວ, ຂ້າພະເຈົ້າກະທຳໜ້າທີ່ແຕ່ງຢູ່ຄົວກິນຖ້າອ້າຍບຸນທຳ. ຢູ່ຜູ້ດຽວດຽວນີ້ນະ, ເຮັດກິນຢູ່ຜູ້ດຽວ ຢູ່ປ່າຢູ່ດົງ. ນົກທີ່ຫາໄດ້ກະນີ້ເດີ ເບິ່ງເດີ, ຕົວເຕົ້າເຂົາໃສ່ຖົງໄວ້ແລ້ວ. ເອົາ ບັດນີ້ເຮົາກະກຽມໄປຕັກເອົານ້ຳ. ນີ້ຖົງ ມີຖົງເປ້ ຖົງປຸຍ ຖົງປຸຍມາແຕ່ງເປັນຖົງພາຍ. ພູມປັນຍາຂອງຊາວບ້ານເດ້ນີ້. ເອົາ ກຽມໄປ. ຮອດແລ້ວທຸກຄົນ ບໍ່ເອົານ້ຳ ສຽງນ້ຳໄຫຼ. ຕັກແລ້ວແລ້ວນ້ຳກະ ຮອດແລ້ວ ຮອດແລ້ວ. ເອົາ ກຽມກັບບັດນີ້ ກັບໄປແຄັມ ໄປບ່ອນເກົ່າ ໄປຫຼົກຂົນນົກ ກຽມເຮັດຢູ່ເຮັດກິນຖ້າອ້າຍບຸນທຳມາແຕ່ຢາມແຫ້ວ. ກິນກາແຟກ່ອນພີ່ນ້ອງ. ອັນນີ້ກໍອຸ່ນຊີ້ນໝູນີ້ ອຸ່ນຊີ້ນໝູປ່າທີ່ກິນບໍ່ໝົດມື້ວານນີ້. ກິນມັນເຢັນແລ້ວ ອຸ່ນກ່ອນ. ຄັກຢູ່ໃດ໋. ດົນແລ້ວໃດ໋ ອັນອ້າຍບຸນທຳຍັງບໍ່ທັນມາຢູ່ ກໍຊິຮອດ 8 ໂມງແລ້ວ. ເຮົາກຽມເອົານົກມາຫຼົກຂົນກ່ອນ. ຕອນເຊົ້າເຮົາຕ້ອງກິນກາແຟ. ໄປມື້ຄືນນີ້ກະຈົນບ່າຍໂມງ ບ່າຍໂມງ 45 ບ່າຍ 1 ໂມງ 45 ຫິວນອນ. ກິນກາແຟໃສ່ຈອກໄມ້ໄຜ່ ລົດຊາດກໍແຕກຕ່າງກັນ. ຖ້າໄປກິນໃສ່ຈອກແກ້ວກໍແບບໜຶ່ງ ກິນໃສ່ຈອກຢາງກໍແບບໜຶ່ງ. ແຊບ. ໂອ້ ຄວັນຖົມຫົວຖົມຫາງເລີຍ ເຮັດກິນຢູ່ຜູ້ດຽວ. ໂອ້ ຊີ້ນໝູຂ້ອຍບໍ່ແມ່ນເໝັນຄວັນໄຟໝົດແລ້ວບໍ່? ໂອ້ ຊີ້ນໝູຂ້ອຍ. ໄຄແນ່. ຫຼົກຂົນນົກກ່ອນ. ອັນນີ້ເຂົາເອີ້ນນົກຄໍ້. ຍັງບໍ່ໄດ້ແຕ່ໄກ່ຂວາ ນົກຄໍ້ນີ້ເຄີຍກິນແລ້ວ ໄດ້ຫຼາຍໂຕແລ້ວ. ເຈັບແຂ້ງແດ່ພີ່ນ້ອງເອີຍ ເປັນລັກສະນະຄືເປັນຝີໃສ່ແຂ້ງ ບ່ອນນີ້ແຫຼະ ນ້ຳຢາງເຫຼືອງໄຫຼຢູ່ ບີບນ້ຳໜອງອອກບັກຫຼາຍ. ມາປ່າມາດົງຫຼາຍແນວເປັນ ເປັນບໍ່ດີເລີຍເຊີ ຕາຍຢ່າງດຽວ. ເວລາຂ້ອຍໄປປ່າໄປດົງ ໄປຫາຢູ່ຫາກິນ ຂ້ອຍບໍ່ໄດ້ໃສ່ເກີບ ເກີບບູດ ໜາມຂູດ ແລ້ວກະເລີຍເປັນຝີ ເປັນຝີເປັນໜອງ ແບບຊີ້ນມັນຕາຍຢູ່ໃນ ແລ້ວມັນມີນ້ຳໜອງອອກມາລະ ຂ້ອຍກຸມບີບ ໂອ້ ນ້ຳຕາແຕກຕາແຕນ. ມື້ກ່ອນນັ້ນ ຊຽນປັກຕີນ ໄປຜ່າຕັດຢູ່ໂຮງໝໍ. ໝົດເງິນ 300,000 ກີບ ຄ່າຜ່າຕັດ ບໍ່ລວມຄ່າຢາ. ສຽງຄວາຍ ຄວາຍເຂົາປ່ອຍເລີຍນະ ແບບບໍ່ໄດ້ມາເລັງເລີຍ. ໄປຫາຍິງໃສກະຢ້ານແຕ່ພໍ້ຄວາຍ ມັນຢ້ານມັນຊົນ. ທາງມາບໍ່ໃຫ້ເວົ້າເລີຍຄວາມຍາກ. ອ້າຍບຸນທຳເປັນຜູ້ຖ່າຍ ແຕ່ຂ້ອຍບໍ່ໄດ້ຖ່າຍ ເພາະວ່າເອົາໂທລະສັບຖ່າຍ ເຮົາບໍ່ມີກ້ອງກັນນ້ຳນະ ບໍ່ມີໂທລະສັບກັນນ້ຳ. ໂຕນີ້ລາຄາຖືກ ຍັງບໍ່ມີເງິນທີ່ຈະຊື້ກ້ອງ ແຕ່ໃຈມັກເດ້ ໃຈມັກເຮັດຄລິບ. ຖ້າອ້າຍບຸນທຳກໍຍັງບໍ່ມາ ລົກຂົນນົກກໍແລ້ວສອງໂຕແລ້ວ. ກໍຢ້ານ 9 ໂມງ 10 ໂມງ ຈັກລາວຊິມາຫຼືບໍ່ ອ້າຍບຸນທຳ. ທັງສຽງນົກເດ້ ທັງສຽງໝາກກະບົກຫຼົ່ນ. ຜົມກໍຍາວແລ້ວພີ່ນ້ອງ ບໍ່ໄດ້ຕັດ ບໍ່ມີຮອດເວລາຕັດຜົມ. ດຳໄຮ່ດຳນາແລ້ວ ແລ້ວກະຂຶ້ນນາໂຄກ ຂຶ້ນນາໂຄກແລ້ວກະເສຍຫຍ້າໄຮ່ ເສຍຫຍ້າໄຮ່ກະຍັງບໍ່ແລ້ວຄັກດອກ ກະອ້າຍທຳຊວນມາພີ້ ກະມານຳອ້າຍທຳເລີຍ. ອູ່ກະຍັງບໍ່ມີ ຊວນມາກ່ອນ ອີ່ຫຍັງກະກຽມບໍ່ພ້ອມ ເພາະວ່າບໍ່ທັນໄດ້ຊື້ອູ່ກະ ເງິນກະບໍ່ຫຼາຍແດ່ ເກັບຫ້າເກັບສິບໄປ ເພື່ອຈະໄດ້ຂຶ້ນມາຫາກິນນີ້ກະ ໄດ້ເງິນຈາກກະຂາຍເຫຼົ້າ ພໍໄດ້ໃສ່ນ້ຳມັນມາ ນ້ຳມັນກະແພງ. ນົກຮ້ອງອ້ອມຂ້າງອ້ອມແອວຢູ່. ນົກນີ້ເຮົາຈະບໍ່ໄດ້ກິນໝົດ ຈົ່ງປີ້ງໄວ້ ເຮົາຊິເອົາເມືອບ້ານແດ່. ມື້ນີ້ນີ້ຊິບໍ່ໄດ້ເມືອ ມື້ນີ້ຈະເປັນມື້ອື່ນ ມື້ອື່ນຈະໄດ້ກັບເມືອ. ບາງທີມື້ແລງເຮົາກະໄດ້ການ ເວົ້າກັນກັບອັນອ້າຍບຸນທຳວ່າ ພາກັນກິນເຂົ້າແລ້ວ ແລ້ວຊິໄປເລາະຫາຍິງເບິ່ງ. ບາງທີເຫັນໄກ່ປ່າກາງເວັນນີ້ນະ ໝູປ່າເສີ ໂອ້ ຢ້ານບໍ່ໄດ້ລະ ໝູປ່ານີ້ເອົາຍາກ. ໂອ້ ເພື່ອຊິໄດ້ນີ້ ຕ້ອງໄດ້ໄປຊ້ອມຄັກແນ່ ຕ້ອງໄດ້ເອົາຈິງເອົາຈັງ ໝູປ່າ. ໄປຫາການເຫັນມື້ຄືນນີ້ກະບໍ່ພໍຊິໄດ້ ຫາຍາກ. ເພື່ອຈະໄດ້ຂອງກິນ ກະພະຍາຍາມ. ມາຫາຂອງກິນຢູ່ປ່າ ສຳຄັນກໍຄືລາຍຈ່າຍ ຖ້າບໍ່ໄດ້ຫະ ຫຼຸບ ເພາະວ່າເຮົາໄດ້ຊື້ເຄື່ອງມືອຸປະກອນ ຫາຢູ່ຫາກິນຫັ້ນນະ. ເຄື່ອງມັນກໍແພງ. ກະແຕຮ້ອງທຸກຄົນ. ໄປແລ້ວທຸກຄົນ ບໍ່ໄດ້ຍິງມັນຊ້ຳ ມັນຄວ່ຳຫຼັກ ເພື່ອຊິໄດ້ມັນຍິງມັນງ່າຍໆ ມັນເຫັນເຮົາກ່ອນ. ເຫັນເຮົາກ່ອນ ບໍ່ໄດ້ຍິງເລີຍ. ຍັງໂຕສຸດທ້າຍ ນົກເຂົາ. ຜ່ານໄປ 9 ໂມງ 46 ນາທີ ອ້າຍບຸນທຳຍັງບໍ່ມາ. ເຮົາກໍຫາຟືນໂດນໃຫຍ່ມາສຸມໄວ້ ຫ້ມັນເປັນກໍ ເພາະວ່າອ້າຍບຸນທຳມາພໍໄດ້ເຮັດກິນ ເພາະວ່າມັນມີກໍ ມັນຈະປີ້ງ ຈະຈີ່ ຈະແກງ. ອ້າຍບຸນທຳຍັງບໍ່ມາຢູ່ ໄປດົນ ອ້າຍບຸນທຳ ໄປດົນແທ້ ບໍ່ແມ່ນໝານໝູປ່າແລ້ວບໍ? ມືກະດຳເບິດແລ້ວ ເອົາອອກໄປລ້າງມືຢູ່ດ່ານກ່ອນ ເພາະເຮົາໄປຕັກນ້ຳໃຊ້ກ່ອນ. ໄປຕັກນ້ຳໃຊ້ ເຮົາບໍ່ມີອັນຕັກ ມີແຕ່ໝໍ້ໜຶ່ງ ເອົາໝໍ້ໜຶ່ງໄປຕັກ. ຍ່າງອອກມາຮອດດ່ານແລ້ວທຸກຄົນ ມາຕັກເອົານ້ຳໜອງຢູ່ໃນດ່ານນີ້ໄປເຮັດນ້ຳໃຊ້. ເຕັມນີ້ ນ້ຳກະຕັກມາແລ້ວລະທຸກຄົນ ນ້ຳໃສ. ບໍ່ໝານ ບໍ່ໝານ ບັດນີ້ ບໍ່ໝານ. ພາບ່າວພູທອນຈ້ຳແຈ່ວແທ້ໆ ບ່າວພູທອນເອີຍ. ຖ້າຈະໝານແຕ່ຄືນນີ້ເນາະ ຖ້າຈະຮອດ 12 ໂມງ. 12 ໂມງບໍ່ດຽວນີ້? ເອີຍ ອໍ 12 ໂມງຍັງບໍ່ໄດ້ກິນເຂົ້າເຊົ້າ ເລາະໄປເລາະມາ. ເບິ່ງດູ ໄຜ່ເຂົາໂດນຜືນ ໂດນບັກໃຫຍ່ ວຽນໃສ່ໝູ ບໍ່ເຫັນໝູເຫັນໝີໄປສັງ ເຫັນໄປທາງໃດເບິດ. ໜ້າຈະເຂົ້າປ່າເຕີບແຮງພຸ້ນລະ ຊົງນີ້. ຊິໄປເລາະຢາຍເບິ່ງແຫ້ວກ່ອນ ເຢື່ອຢາຍແຫ້ວໄວ້ກ່ອນ. ກິນເຂົ້າກ່ອນຕິ? ກິນເຂົ້າກ່ອນພຸ້ນແຫຼະ ກິນເຂົ້າກິນນ້ຳກ່ອນ ແຫ້ວໄປຢາຍໄວ້. ເຮົາເຮັດກິນ ກິນເຂົ້າກ່ອນທຸກຄົນ. ອ້າຍບຸນທຳກະມາແລ້ວ ມາວ່າຊິເອົາໝູປ່າມາບໍ່ ພັດບໍ່ເຫັນ. ເອົາ ເຮັດກິນ ກິນເຂົ້າກ່ອນບາດນີ້ ຫິວເຂົ້າລະ 12 ໂມງຍັງບໍ່ໄດ້ກິນເຂົ້າ. ເອົາ ປັ້ນທຶນ ດຽວ ປັ້ນລະ ຂ້ອຍປັ້ນໃຫ້ແລ້ວ. ກິນກາເຟອີກ. ໂອ້ຍ ກະໄນກະລຸກຈຸກລຸກຈຸກຢູ່. ຂອງກິນ ເຊປະ ຂົ້ວນົກ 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 ພີ່ນ້ອງເອີຍ. ຕ້ອງກິນບໍ່ຫຼາຍເນາະ ຄົນສອງຄົນ ບໍ່ໄດ້ຈ້ຳແຈ່ວດອກ. ໝານຢູ່ ນົກນ້ອຍ ໄດ້ເພີ່ມມືເອົາຕົວດອກສັ້ນຫັ້ນນະ ຕໍ່ລົງອີກ. ນີ້ໃສ່ນ້ຳເດີ ນ້ຳໃສ່ຕິ່ງລິ່ງ ມາກິນເຂົ້ານຳກັນພຸ້ນນະ ພໍໄດ້ກິນ ບໍ່ໝານກັນພຸ້ນນະ ບໍ່ໄດ້ໝານຕົວໃຫຍ່ກໍກິນຕົວນ້ອຍ. ເຕີມັນ ບໍ່ໄດ້ເກັບຜັກມາໃສ່ເລີຍພຸ້ນນະ ຍອດ. ກັນເຂົ້າຕິດມື. ນ້ຳມັນນົກບໍ່? ນ້ຳມັນນົກ ບໍ່ໃຫ້ເຂົ້າບໍ່ຕິດມື. ເຄັດລັບມັນ ໄດ້ນ້ຳມັນໝູປ່າແຮງຄັກ. ເອົາ ຈັກໜ້ອຍ ຈັກໜ້ອຍເພິ່ນເອົາໃຫ້. ສາທຸແຫຼະ. ກົດເອົາ ແຊບເຊີຍບໍ່? ກິນເຕີມັນ ຕັບມັນ. ມາເດີພີ່ນ້ອງ ກິນເຂົ້ານຳດຽວນຳກັນ. ກິນນົກຄໍ. ດົນໆມາປ່າເທື່ອໜຶ່ງ. ວ້າ ອີ່ມໄວເລີຍ. ອີ່ມແລ້ວ ອ້າຍບຸນທຳ? ອີ່ມແລ້ວ. ນັ້ນ ຕົ້ມນ້ຳກາແຟແລ້ວ ຕົ້ມເຜື່ອແດ່ເດີ. ເຂົ້າກິນນ້ຳອີ່ມຍັງບໍ່ແລ້ວພຸ້ນເດ້ ກິນກາແຟຕໍ່ອີກ ນີ້. ທິບ ປ່ຽນແມ່ນນຳບາດ. ເອົາ ຄລິບນີ້ກໍຈົບພຽງເທົ່ານີ້ເນາະ ພີ່ນ້ອງເນາະ. ຖ້າອ້າຍບຸນທຳມາກິນເຂົ້າກະມາແລ້ວ ຈົບພຽງເທົ່ານີ້ ແລະ ມື້ໜ້າຈຶ່ງເຮັດຄລິບໃໝ່. ເອົາ ບາຍບາຍ.